ສະບາຍດີເນາະ, ມື້ນີ້ເຮົາຊິມາບອກວິທີການຕໍ່ກ້ອງວົງຈອນເນາະ. ກ່ອນອື່ນໝົດ ເປີດກ້ອງໄວຟາຍມາກ່ອນ ແລ້ວກະສາຍໂຕຢູ່ໃນໄວຟາຍນີ້ ໂຕນີ້ບໍ່ຕ້ອງເອົາມາໃສ່ເລີຍ ບໍ່ຕ້ອງໃຊ້ ສາຍໂຕນີ້ບໍ່ມີ ບໍ່ທັນໄດ້ໃສ່ເລີຍ. ກໍລະນີຜູ້ໃດທີ່ວ່າບໍ່ມີໄວຟາຍເນາະ, ຄັນຜູ້ໃດມີໄວຟາຍກໍຕັດອອກໄປເລີຍ ຂັ້ນຕອນໄວຟາຍນະ. ອອກມາແລ້ວເຮົາກໍຊິມ ຊິມມັນຊິມີ ອັນນີ້ນີ້ ມີຫ້ອງນ້ອຍນີ້ ແລ້ວກໍຫ້ອງກາງນີ້ເນາະ, ໂຕນີ້ນີ້ ມີຫ້ອງນ້ອຍຫ້ອງກາງນີ້ ໃສ່ໄປ ໃສ່ໃຫ້ມັນລະອຽດ ໃຫ້ມັນຮຽງກັນດີໆ. ຢ່າລືມໄປລົງທະບຽນ ຢ່າລືມໄປເຕີມເນັດໄວ້ເດີ ຊິມກໍໄດ້ ກ່ອນຈະໄປຕັ້ງກໍໄດ້. ແລ້ວກໍມາເບິ່ງນີ້ເນຍ ວິທີຮູມັນບອກສັນຍະລັກເນຍ ໃຫ້ປິ່ນທາງແຫຼມເຂົ້າໄປໃນ ແລ້ວກໍປິ່ນໂຕແຜ່ນທອງມັນນີ້ລົງລຸ່ມ. ມັນຊິມີລັອກຂອງມັນເນາະ. ໂຍກເຂົ້າໄປເລິກໆ ໃຫ້ມັນດັງແຕັບບາດໜຶ່ງ ລັອກໄວ້. ຫຼັງຈາກນັ້ນກໍມາສຽບປັກເລີຍບາດນີ້. ສຽບເຂົ້າໄປເລີຍ. ໄຟເຂົ້າລະ. ຫຼັງຈາກນັ້ນກໍມາຫາກ້ອງວົງຈອນເຮົາ ເຊັກຕໍ່ໄຟໃຫ້ຮຽບຮ້ອຍກ່ອນ ເຮົາຈັ່ງຄ່ອຍໄປໂຫຼດແອັບ. ນີ້ ສຽບໄຟເຂົ້າໄປ ອັນນີ້ກໍໄດ້. ດຽວ ເອົາແມັມໃສ່ກ່ອນ ແມັມທີ່ເຮົາແຮມໄປນີ້ເນາະ. ເບິ່ງໃຫ້ມັນລະອຽດເດີ ແຕ່ລະຂັ້ນຕອນນະ ມັນຈັ່ງຄ່ອຍຊິບໍ່ອັນນັ້ນ. ແມັມນີ້ເຮົາກໍເບິ່ງນະ ເຂົ້າໄປ ໃຫ້ແຂ້ວມັນຢູ່ທາງເຮົານີ້ ປິ່ນອອກມາທາງກ້ອງນີ້ ເຮົາກໍເບິ່ງວ່າມັນແຂ້ວມັນຢູ່ທາງໃດ. ສົມມຸດລອງຂ້າງນີ້ເບິ່ງ ຄັນຖ້າວ່າມັນບໍ່ແມ່ນ ມັນໃຫ້ບໍ່ເຂົ້ານະ ເສຍບໍ່ໄດ້ ຄືຕ້ອງປິ່ນແຂ້ວມັນມາຫາທາງເຮົານີ້ ມາຫາທາງໜ້າກ້ອງນີ້ ມັນຊິມີ ກົດເຂົ້າໄປ ບີບລັອກຕັບ ລັອກແລ້ວນີ້ ຄືຄ້າຍໆກັນກັບຊິມຫັ້ນແຫຼະ ລັອກດັງແຕັບບາດໜຶ່ງ ແລ້ວກະສຽບໄຟເຂົ້າໄປບາດນີ້ ປຶບ ເຮັດຢ່ານະ ມັນປິ່ນມາ ປິ່ນມາ. ລໍຈັກໜ້ອຍ ມັນຊິອັນນັ້ນອອກມານະ. ຫຼັງຈາກສຽບເຂົ້າໄປແລ້ວເນາະ ເຮົາຈະລໍປະມານມົງ 20-30 ວິພຸ້ນແຫຼະ ບາດນັ້ນກ້ອງມັນຊິໝູນ ບາດນັ້ນນະ ກ້ອງມັນຊິໝູນອ້ອມຕົວຂອງມັນເອງ ມັນ ອີກປະມານເກືອບຮອດນາທີພຸ້ນແຫຼະ ມັນກໍຊິທຳການຣີເຊັດຕົວຂອງມັນເອງ ມັນຊິໝູນ. ຫຼັງຈາກມັນດັງຕືດ ຕືດແບບນີ້ແລ້ວ ຕືດບາດໜຶ່ງແລ້ວ ໂອເຄແລ້ວ ມັນພ້ອມໃຊ້ງານແລ້ວບາດນີ້ເນາະ. ຫຼັງຈາກນັ້ນໃຫ້ເຮົາມາກົດປຸ່ມຣີເຊັດມັນບາດນີ້ ຣີເຊັດຊະ. ເອົາອັນເຫຼັກອັນນັ້ນມາກິນ ເຫຼັກໃຫຍ່. ເນຍ ບາງໜ່ວຍມັນຊິກົດໄດ້ກໍ ແຕ່ວ່າໂຕນີ້ມັນກົດບໍ່ໄດ້ ມັນເປັນຮູ ເຮົາກໍຕ້ອງຫາຫຍັງມາກົດນີ້ ແຫຍ່ເຂົ້າໄປ ຈຶ່ງປະໄວ້. ນີ້ ຣີເຊັດແລ້ວ ດັງຕືດໜຶ່ງແລ້ວ ຣີເຊັດໄປນີ້. ເຮົາຕ້ອງມີເຫຼັກແບບນີ້ກໍເດີ ເຫຼັກອັນນີ້ນະ. ແຕ່ວ່າກ້ອງບາງລຸ້ນມັນຫາກຊິບໍ່ຫາໄດ້ອັນນັ້ນ ບໍ່ຫາໄດ້ແຫຍ່ ມັນຊິມີອັນກົດລົງໄດ້ ແຕ່ວ່າໂຕນີ້ມັນກົດລົງບໍ່ໄດ້ ຕ້ອງໄດ້ແຫຍ່. ຮຽບຮ້ອຍແລ້ວເນຍ ພ້ອມແລ້ວເນຍ ເພາະວ່າເຮົາຣີເຊັດເມື່ອກີ້ມັນຕືດໜຶ່ງແລ້ວ. ຫຼັງຈາກນັ້ນພ້ອມກ້ອງໃຊ້ງານທຸກຢ່າງແລ້ວ ບາດນີ້ເຮົາຊິມາໂຫຼດແອັບບາດນີ້ເນາະ ມາໂຫຼດແອັບ ຊື່ແອັບວ່າ ຂຽນເຂົ້າໄປ Y ນີ້ UC ກົດຄົ້ນຫາເຂົ້າໄປໂລດ ປັບ ອັນແລກເລີຍ ກົດຕິດຕັ້ງໄດ້ເລີຍ. ບໍ່ດົນເນາະ ຄັນຖ້າວ່າເນັດມັນອັນນັ້ນນະ. ຕອນນີ້ກ້ອງພ້ອມໃຊ້ງານແລ້ວ ດັງຕືດໆ ຊີ້ລະວ່າ. ຢ່າລືມຣີເຊັດເດີ ກ່ອນຊິຕິດຕັ້ງຕ້ອງຣີເຊັດທຸກຄັ້ງເດ້. ລຽບຮ້ອຍລະ ເປີດໄປເລີຍ. ເຫັນດ້ວຍ. ເນີ້ຍ ພໍເຮົາເປີດເຂົ້າມາແລ້ວ ມັນຊິຢູ່ມາໜ້ານີ້ເນາະ. ເວລາເຮົາເປີດເຂົ້າມາກີ້ແລ້ວ ມັນຊິຖາມວ່າ ແລ້ວເຮົາກໍກົດວ່າ ຄຳວ່າເຫັນດ້ວຍ ບາງທີມັນຊິມາຢູ່ໜ້ານີ້ບັດນີ້. ຖ້າວ່າຢາກງ່າຍ ຄັນຖ້າຢາກລົງທະບຽນດ້ວຍເບີກໍໄດ້ ແຕ່ວ່າຕ້ອງມາເລືອກນີ້ກ່ອນ ພູມິພາກຂອງເຮົານີ້ກ່ອນ. ຄັນຖ້າບໍ່ຢາກນັ້ນ ເຮົາກໍກົດລົງທະບຽນເຟສບຸກໄປເລີຍ. ມັນຖາມວ່າ ເຮົາກໍກົດຕົວນີ້. ດຳເນີນການຊື້ເຟສບຸກ ເຮົາຊິຂຶ້ນມາ ກົດຕົວຟ້ານີ້ເຂົ້າໄປ. ປຶບ ນີ້ ມັນຊິເຂົ້າມາໃນເຫັນໜ້າເຟສເຮົາແລ້ວບັດນີ້. ບັດນີ້ເຮົາກໍຊິມາ ມັນຖາມວ່າຜູກກັບບັນຊີປັດຈຸບັນບໍ່? ເຮົາບໍ່ທັນມີບັນຊີ ເຮົາກໍວ່າເປັນຜູ້ໃຊ້ໃໝ່ນີ້ ກົດຕົວນີ້ເລີຍ ກົດເຂົ້າໄປ ຕົວລຸ່ມ ຕົວທີສອງນີ້ເດີ. ປຶບ ນີ້ ມັນຊິເລືອກບັດນີ້ ອານາເຂດ ຕອນນີ້ເຮົາຢູ່ປະເທດໃດ ກົດເຂົ້າໄປນີ້ ກົດເຂົ້າລູກສອນນີ້ເລີຍ ລູກສອນນີ້ ມັນຊິມີລູກສອນນີ້ ກົດເຂົ້າໄປ ໄປເລືອກ. ລາວກໍໃສ່ລາວ. ລາວກໍໃສ່ລາວ. ຖ້າບໍ່ຢາກເຮົາກໍຂຽນເລີຍ LAO. ຄັນຖ້າບໍ່ຢາກພິມຈັ່ງຊີ້ ເຮົາກໍລອກຊອກເລືອກຫາ ມັນມີຕົວນີ້ນະ ລາວນະ LAOS ນີ້ ກົດເຂົ້າໄປ ແລ້ວກໍມາກົດຕົກລົງບັດນີ້. ອຸ້ຍ ເຮົາຢູ່ໄທບໍ່ໃສ່ໄທນະ. ເອີ ເມື່ອກີ້ເຮົາໃສ່ໄທ ຕ້ອງໃສ່ໄທເນາະ ຢູ່ໄທໃສ່ໄທເນາະ. ໜັກ. ເນາະ ຄັນຖ້າສົມມຸດວ່າ ຄັນເຮົາເຊື່ອມຫຼາຍກ້ອງໄປແລ້ວ ມັນຫາກຊິບໍ່ຂຶ້ນຕົວນີ້ເນາະ ເຮົາມາຂຶ້ນຕົວນີ້ ອັນນີ້ກັບອັນນີ້ອັນດຽວກັນເດີ ສອງອັນນີ້ມາເພີ່ມກ້ອງນະ. ຫຼັງຈາກມາຮອດໜ້ານີ້ແລ້ວ ເຮົາກົດມາເລື່ອນເບິ່ງໄວຟາຍບັດນີ້ ເຮົາມາເຊື່ອມໄວຟາຍກ່ອນ ເລືອກໄວຟາຍກ່ອນ. ອັນຕົວທີສອງນີ້ເປັນໄວຟາຍກ້ອງ ຕົວນີ້ເປັນໄວຟາຍເຣົາເຕີຂອງເຮົາ. ຄັນຖ້າວ່າເຈົ້າຂອງບ້ານມີບ້ານມີໄວຟາຍ ກໍຕ້ອງໃສ່ຊື່ໄວຟາຍບ້ານເຈົ້າໃສ່ໄປເລີຍເນາະ. ເຈົ້າຕ້ອງຈື່ວ່າໄວຟາຍບ້ານເຈົ້າຊື່ຫຍັງ ແລ້ວກໍໃສ່ລະຫັດເຂົ້າໄປເລີຍ. ຄືອັນນີ້ກໍຂອງກ້ອງນີ້ ຂ້ອຍກໍມາເຊື່ອມເຂົ້າໄປແລ້ວນີ້ ກົດເຊື່ອມໄວຟາຍກ້ອງນີ້ ໄວຟາຍເຮົານີ້ກ່ອນ ໄວຟາຍເຮົາຊື້ໄປນີ້ກ່ອນ ຕົວນີ້ກ່ອນ ເຊື່ອມແລ້ວກໍໃສ່ລະຫັດ ລະຫັດມັນຢູ່ນີ້ເດີ ລະຫັດນະ ນີ້ ຕົວນີ້ລະຫັດນະ ພາສເວີດນີ້ນະ 9876543210 ນີ້ເນາະ. ອັນນີ້ນີ້ຄືຂ້ອຍເຊື່ອມແລ້ວນີ້ ກົດເຊື່ອມແລ້ວ ມັນເຊື່ອມຂອງໄວຟາຍຕົວນີ້ແລ້ວນະ. ກົດອອກມາ ຢ່າລືມເຊື່ອມໄວຟາຍເດ້ ບໍ່ເຊື່ອມໄວຟາຍມັນຊິຍາກ ພາດຂັ້ນຕອນນີ້ນະ. ເຮົາກໍເພີ່ມກ້ອງມານີ້ ມາເພີ່ມກ້ອງ ເພີ່ມກ້ອງກໍກົດຕົວນີ້ ກົດຕົວສາມຫຼ່ຽມນີ້ເຂົ້າໄປ ແລ້ວກໍມາກົດໄວຟາຍນີ້ ກົດຕົວນີ້ນີ້ ປຸ່ມມັນຊິມີໃຫ້ກົດນີ້ນີ້ ອຸປະກອນເປີດຢູ່ນີ້ ກົດຕໍ່ໄປ ຊັ້ນໄດ້ຍິນສຽງນີ້ ກົດເຂົ້າໄປ ແລ້ວກໍກົດນີ້ ກ້ອງໄວຟາຍເຮົານີ້ ແລ້ວກໍມາກົດຕັ້ງຄ່າອະນຸຍາດຕຳແໜ່ງຂອງເຮົານີ້ ກົດປຶບເຂົ້າໄປ ໃສ່ຕົວທີໜຶ່ງນີ້ ຂະນະທີ່ໃຊ້ແອັບນີ້ ປຶບ ນີ້ມັນ ເຮົາກໍມາຫວນຄືນອັນນີ້ເຮົາກ່ອນ ເອີ້ນໄວຟາຍເຮົາກ່ອນ. ຕອນນີ້ມັນໃຊ້ຂອງເຮົາຢູ່ເນາະ ເຮົາກໍມາໃສ່ຫວນຄືນລະຫັດຂອງເຮົາກ່ອນ ວ່າຈັ່ງໃດລະຫັດເຮົານະ 9876543210. ຄັນຖ້າວ່າຢູ່ບ້ານຈະມີລະຫັດໄວຟາຍຂອງເຈົ້າ ເຈົ້າກໍໃສ່ລະຫັດໄວຟາຍຂອງເຈົ້າພຸ້ນເດີ. ກົດຕົກລົງ ກໍກົດຂັ້ນຕອນຕໍ່ໄປມານີ້ ປຶບ ນີ້ ຂໍ້ມູນຖືກຕ້ອງແລ້ວນີ້ ມັນໃຫ້ຢ້ຳນະ ແນ່ນອນຖືກແລ້ວ ໄປເຊື່ອມກ້ອງມານີ້ ມັນຊິຂຽນນີ້ແມ່ນບໍ່ນີ້ ຊື່ກ້ອງໄວຟາຍເຮົານະ ຂຶ້ນຕົ້ນດ້ວຍຕົວ G ນີ້ W ນີ້ນະ. ກົດເຂົ້າໄປ ກົດຕົວນີ້ ຫາໄວຟາຍເຮົາ ປຶບ ນີ້ ເຫັນບໍ່ ຈື່ໄດ້ບໍ່ ສັນຍານກ້ອງເຮົານະ ໄວຟາຍກ້ອງເຮົານະ ກົດຕົວນີ້ນີ້ GW ນີ້ ກົດເຂົ້າໄປເລີຍ. ຫຼັງຈາກນັ້ນກົດກັບຄືນໄດ້ເລີຍບາດນີ້ ກົດກັບຄືນໄດ້ເລີຍ. ນີ້ ກົດກັບຄືນບາດໜຶ່ງປຶບ ມັນກໍຊິເດ້ງມານີ້ເລີຍ. ກຳລັງເຊື່ອມຕໍ່ ລໍສັກຄູ່ຄ່ະ. ລໍແປັບໜຶ່ງ. ຄລິບນີ້ຊິຍາວໜ້ອຍໜຶ່ງ ອົດໃຈເບິ່ງໃຫ້ມັນຈົບ. ມັນຊິມີວິທີການຕັ້ງຄ່າຄັ້ງສຸດທ້າຍອີກຕື່ມບາດນີ້. ລຽບຮ້ອຍປານນີ້. ອັນນີ້ກໍລະນີເຮົາຊິຕັ້ງຊື່ເດີນີ້ເດີ. ນີ້ ຄັນຖ້າບໍ່ຢາກຕັ້ງຊື່ ກໍນີ້ເລີຍນີ້ ເຫັນບໍ່ນະ ຄັງສິນຄ້າ ບ້ານ ໃສ່ຕາມນີ້ເລີຍກໍໄດ້. ຄັນຖ້າບໍ່ຢາກຕັ້ງຊື່ ຄັນຢາກຕັ້ງຊື່ກໍພິມເອົາ. ສົມມຸດວ່າໜ້າບ້ານວ່າຊັ້ນຊະ. ໜ້າບ້ານ ຕັ້ງຊື່ກ່ອງເຮົາ ຈັ່ງຊິບໍ່ງົງ ບັດເວລາເຮົາໄປເລືອກເບິ່ງ ກົດແນ່ນອນ. ມາຂັ້ນຕອນນີ້ ມັນຊິຖາມໃຫ້ເຮົາວ່າເຮົາຊື້ບໍ່ ເຮົາຊິຊື້ຄວາມຈຳບໍ່ນີ້ນະ ຊິຊື້ອັນ ແມ່ນກໍຄຸນສົມບັດໃໝ່ບໍ່ ເຮົາບໍ່ຊື້ເລີຍ ເຮົາບໍ່ລົມເລີຍ ເຮົາກໍວ່າເອົາໄວ້ຄຸຍກັນທີຫຼັງນີ້ ກົດຕົວນີ້ອອກໄປເລີຍ. ກົດອອກໄປເລີຍ ຕົວນີ້ກໍກົດອອກ ກາກະບາດນີ້ອອກໄປເລີຍ ກາກະບາດນີ້ ກົດອອກໄປເລີຍ. ນີ້ ຕອນນີ້ກ່ອງເຮົາອອນລາຍແລ້ວບາດນີ້ ຕອນນີ້ກ່ອງເຮົາອອນລາຍແລ້ວ ເຂົ້າໄປນີ້ກ່ອງມັນຊິຮ້ອນ ເພາະວ່າມັນຢູ່ມໍ່ກັນໂພດ. ມາບາດນີ້ມັນຊິແນະນຳເຮົານີ້ ອັນມັນແນະນຳນີ້ ເຮົາກໍກົດໄປເລີຍ ກົດໜ້າຈໍໄປເລີຍ. ບາດນີ້ຕົວນີ້ມຸມກ່ອງເດີ ຕົວນີ້ເດີ ຄັນມັນບໍ່ຂຶ້ນມາ ເຮົາກົດບາດໜຶ່ງ ຄັນກົດບາດໜຶ່ງມັນຊິຫາຍໄປ ມຸມກ່ອງເຮົາ ກົດປຶບເຂົ້າໄປ ປັບກ່ອງ ຂຶ້ນລົງ ຊ້າຍຂວາ. ຕອນນີ້ຂ້ອຍວາງກ່ອງຜິດດ້ານຢູ່ ມັນກໍເລີຍຊິຜິດດ້ານເນາະ. ເບິ່ງ ມາເບິ່ງວິທີວາງ ວິທີຕັ້ງກ່ອງ. ເວລາໄປຕັ້ງ ໃຫ້ຕັ້ງແບບນີ້ເດີ ກ່ອງອັນນີ້ ໃຫ້ຕັ້ງແບບນີ້ ໃຫ້ຫົວມັນຢ່ອນລົງແບບນີ້ ນີ້ ນີ້ ເອົາຫົວມັນຂຶ້ນປິ່ນຊີ້ ຈັບໃສ່ຝາຊີ້. ຫັນ ຕອນຊິຫັນ ເຮົາກໍເອົາລົງກ່ອນ ຫັນເນາະ ໃສ່ແລ້ວກໍຄ່ອຍເອົາຮອນມາຂຶ້ນແບບນີ້. ຕອນນີ້ຊິຢູ່ເອົາມຸມຂອງມັນກ່ອນເນາະ. ມາປັບຢູ່ກ່ອງທີ່ມັນຢູ່ກ່ອນ. ເຮັດຫຍັງວະ? ຄວາມແຈ້ງໃຫ້ວ່າເວົ້າເລີຍກ່ອງ. ຫຼັງຈາກນັ້ນແລ້ວເຮົາກໍມາຕັ້ງຄ່າບາດນີ້ ອອກມາກ່ອນເນາະ. ກົດນີ້ເຂົ້າໄປນີ້ ຕົວນີ້ນີ້ ສັ້ນນີ້ເຂົ້າໄປ ກົດຕັ້ງຄ່າ. ນີ້ ມັນຊິບອກວ່ານີ້ ແຈ້ງເຕືອນສັ່ນສະເທືອນ ຄັນເວລາມີການເຄື່ອນໄຫວຫຍັງ ມັນຊິສັ່ນສະເທືອນ ໂທລະສັບເຮົາຊິທຳງານຕະຫຼອດ ເຮົາບໍ່ໃສ່ຕົວນີ້ ປິດໄປ ປິດເຂົ້າໄປ. ຄັນຖ້າສົມມຸດວ່າກ່ອງເຮົາມັນບໍ່ຖືກລວງ ເຮົາກໍມາກົດຕົວນີ້ ພິກນອນນີ້ ຕົວນີ້ນີ້ ໝູນຕັ້ງນີ້. ຕົວນີ້ກ່ອງເຮົາຖືກລະບົບແລ້ວ ຖືກໄດ້ແລ້ວ ເຮົາກໍກົດອອກໄປເລີຍ. ເບິ່ງຕົວນີ້ຂໍ້ຄວາມ ແຈ້ງເຕືອນຂໍ້ຄວາມ ໃຫ້ມັນແຈ້ງເຕືອນໂລດ. ຄັນຖ້າບໍ່ຢາກໃຫ້ມັນແຈ້ງເຕືອນ ເຮົາກໍປິດໄດ້ຕົວນີ້ນະ. ກໍກົດມັນຄືເກົ່າ. ອຸ້ຍ ກົດມາກ່ອງເຮົານີ້ ນີ້ ກ່ອງເຮົາຕົວນີ້ນີ້ ເຮົາກໍມາຕັ້ງຄ່າກ່ອງຕົວນີ້ອີກບາດນີ້ ປຶບເຂົ້າໄປ. ອັນນີ້ກໍແມ່ນຫຍັງ ຕົວນີ້ເປັນຄວາມຈຳ ທີ່ເຮົາເຂົ້າມາແຕ່ທີແລກນະ ບໍ່ຊື້ຕົວນີ້ ມັນຊິຖາມວ່າຊື້ຄວາມຈຳ ໃນກໍລະນີເຮົາບໍ່ມີແມັມຕົວນີ້ວ່າຊັ້ນຊະ ເຮົາມີແມັມແລ້ວບໍ່ຕ້ອງຊື້ ເຮົາເຂົ້າມາຫາກ່ອງຕົວອັດສະລິຍະນີ້ເນາະ ຕົວນີ້ສຳຄັນນະ ກ່ອງອັດສະລິຍະນີ້ເຂົ້າມາ ກ່ອງອັດສະລິຍະນີ້ມັນຊິແບບ ມີຄົນຍ່າງກາຍ ຫຼືວ່າມີຫຍັງຜ່ານກ່ອງ ມັນຊິບັນທຶກໃຫ້ເຮົາເລີຍ ຕົວນີ້ບັນທຶກໃຫ້ເຮົາມາໄວ້ໃນອັນກ່ອງນີ້. ແຕ່ຄວາມຈິງມັນກໍບັນທຶກຢູ່ຕະຫຼອດແລ້ວລະ ແຕ່ວ່າກ່ອງອັດສະລິຍະນີ້ມັນຊິຈັບພາບແບບ ເວລາມີຄົນມີການເຄື່ອນຍ້າຍຈັ່ງຊີ້ນະ ເພື່ອວ່າເຮົາຂີ້ຄ້ານໄປເບິ່ງລວງຍາວນະ ເບິ່ງຄວາມຍາວຂອງກ່ອງ ເຮົາບໍ່ລ້ອນເລື່ອນເບິ່ງຊີ້ນະເນາະ ມັນຊິບັນທຶກໃຫ້ເຮົາເລີຍ. ຕົວນີ້ກໍປະໄວ້ນີ້ແລ້ວ ແຈ້ງເຕືອນຂໍ້ຄວາມພົບຂໍ້ສົງໄສ ອຸປະກອນຕວດພົບຂໍ້ຜິດພາດ. ຂໍ້ຄວາມນີ້ກໍປິດເລີຍ ປິດຂໍ້ຄວາມນີ້ ຂໍ້ຄວາມນີ້ບໍ່ຮັບນັ້ນເລີຍ ປິດ. ກົດອອກມາ ກົດກັບຄືນອອກມາ ມາຕັ້ງຄ່າວິດີໂອນີ້ບາດນີ້ ຕັ້ງຄ່າວິດີໂອ. ອັນນີ້ຄວາມຈຸຂອງແມັມນີ້ນະ ຄວາມຈຸຂອງແມັມ ໂຕນີ້ຖ້າວ່າ ຕະຫຼອດນີ້ແຫຼະ ແມັມມັນເຕັມ ມັນຊິລົບອັດຕະໂນມັດເລີຍໂຕນີ້. ຢ່າລືມເດີ ເວລາເຂົ້າມາໃໝ່ ເຮົາຕ້ອງຟໍແມັດກ່ອນ ແມັມເຮົາຟໍແມັດກ່ອນ. ຟໍແມັດຖິ້ມໄວ້ກ່ອນ ກົດອອກມາ ກັບຄືນອອກມາ. ຕໍ່ໄປກະພາບ ແລະ ສຽງບາດນີ້ ເຮົາກໍເອົາໃສ່ໄວ້ຕ່ຳເອົາ ເອົາໄວ້ຕ່ຳເອົາ ເພື່ອໂທລະສັບເຮົາ ຄັນຖ້າໂທລະສັບລຸ້ນແພງແດ່ກໍເອົາສູງ ເອົາປົກກະຕິນີ້. ລະດັບສຽງອຸປະກອນ ເອົາໃສ່ໄວ້ຕ່ຳນີ້ ເອົາ 25 ເປີເຊັນ ກົດອອກມາເລີຍບາດນີ້ ກົດກັບຄືນ. ຕັ້ງຄ່າອິນເຕີເນັດ ຕັ້ງຄ່າເພີ່ມເຕີມ ອັນນີ້ ໂອເຄ ຢ່າສູ່ໄປກົດອັນນີ້ໄດ໋ ຢ່າສູ່ໄປຫຼົງກົດລຶບກ້ອງເດ້ ຄັນລຶບກ້ອງເຮົາໄດ້ເຊື່ອມໃໝ່. ປຶບ ອອກມາ ລຽບຮ້ອຍບາດນີ້ ລຽບຮ້ອຍແລ້ວ. ອັນນີ້ມັນປິດແຈ້ງເຕືອນ ບໍ່ເປັນຫຍັງ ເພາະວ່າແຈ້ງເຕືອນຂໍ້ຄວາມອັນນີ້. ຄັນສົມມຸດວ່າກໍລະນີເຈົ້າຢາກເບິ່ງຄືນ ກໍໂຕນີ້ນີ້ ເຂົ້າມາໃນສາຍຊ້ຳນີ້. ຕອນນີ້ເຮົາຍັງບໍ່ທັນໄດ້ມີການເຄື່ອນຍ້າຍເທື່ອ. ສຳພາດເຂົ້າແອັບໄປໃໝ່ເບິ່ງເນາະ ເປີດເຂົ້າໄປ ມັນຊິຢູ່ໜ້າແລກເລີຍ ກ້ອງຂອງເຮົາ. ເຮົາຊິກົດສາຍຊ້ຳນີ້ເລີຍກໍໄດ້ ຫຼືເຮົາຊິກົດເຂົ້າໄປຫາກ້ອງກ່ອນກໍໄດ້. ນີ້ ກົດເຂົ້າໄປ ນີ້ ເຫັນບໍ່? ຫຼັງຈາກມີການເຄື່ອນໄຫວ ມັນຊິເອົາຂຶ້ນມານີ້ໃຫ້ເຮົາ. ໂຕນີ້ຊິເປັນໜ້າທີ່ຂອງກ້ອງອັດສະລິຍະ ໂຕນີ້ນະ ເປັນໜ້າທີ່ຂອງກ້ອງອັດສະລິຍະນີ້ ເຫັນບໍ່? ຜົມຮູ້ແລ້ວ. ມັນຊິເຂົ້າມາຢູ່ໃນຫາເຮົາ ຈັບພາບໂຕນີ້ ຕອນໃໝ່ມັນຊິເປັນພາບຢູ່ ມັນຊິເປັນວິດີໂອ. ບາດນີ້ ຄັນເຮົາຢາກເບິ່ງແບບເປັນວິດີໂອ ເຮົາກໍມາຮີບອັນນີ້ ມາສາຍຊ້ຳ ຮີບອັນນີ້ ເວລາສາຍຊ້ຳນີ້ ຮູບແມັມເຮົາຢູ່ນີ້ ແນ່ ເລີ່ມມີແລ້ວບາດນີ້ ເຫັນບໍ່? ພໍດົນໄປແລ້ວກໍຊິມີແລ້ວນີ້ ເຫັນບໍ່? ນີ້ ນີ້ ບັດດົນໄປແລ້ວ ເວລາມີຫຍັງແມງຫຍັງບິນຜ່ານ ມັນຊິຂຶ້ນມານີ້ໃຫ້ເຮົາເລີຍ. ເວລາໄປລະພະຍາຍາມໄປຫຼິ້ນ ໄປເບິ່ງສຶກສາ ມັນກໍຊິຄ່ອຍຮູ້ໄປດອກ ມັນນັ້ນເນາະ. ເຂົ້າມາໃໝ່ກ່ອນ ເຂົ້າມາໜ້ານີ້ເນາະ ເຮົາຕ້ອງເຂົ້າມາເບິ່ງກ້ອງ ເຊັກເບິ່ງກ້ອງກ່ອນ. ສົມມຸດວ່າເຂົ້າມາ ຄັນຖ້າມີການເຄື່ອນໄຫວເຄື່ອນນິ່ງ ມັນກໍຊິມາຢູ່ນີ້ໃຫ້ເຮົາ ມາຢູ່ໜ້າຈໍນີ້ແຫຼະ ຫຼືບໍ່ຊັ້ນກໍມາຢູ່ນີ້ ບ່ອນສາຍຊ້ຳນີ້. ໂຕນີ້ມັນຊິບັນທຶກຕະຫຼອດແຫຼະ ໂຕນີ້ນະ ມັນຊິບັນທຶກໄປຕະຫຼອດ. ຄັນວ່າຢາກເບິ່ງຫຼາຍມື້ຫຼັງເດ້ ກໍກົດນີ້ ກົດວັນທີນີ້ ກໍເລືອກວັນທີນີ້ ທີ 4 ທີ 5 ຫຍັງກໍກົດເຂົ້າໄປ ແລ້ວກໍມາເລືອກເວລາຕົງນີ້ນີ້ ເວລາຢູ່ບ່ອນນີ້ນີ້ ໃສ່ຊົ່ວໂມງນັ້ນຊົ່ວໂມງນີ້ ແລ້ວກໍກົດຕິກໄປ. ກົດມາກ່ອນ ບາດນັ້ນມັນຊິຂຶ້ນມານີ້ໝົດແຫຼະ ເວລາມີຫຍັງເດີນຜ່ານນະ. ຄລິບຢູ່ນີ້ເຮົາສາມາດດາວໂຫຼດໄດ້ ແລ້ວກໍລົບໄດ້ເດີ ໂຕນີ້ນະເດີ. ນີ້ ເຫັນບໍ່ ຫວ່າງກີ້ນີ້ມັນຕວດຈັບຂ້ອຍ ອັນຂ້ອຍເດີນຜ່ານໄປຫວ່າງກີ້ ເຫັນບໍ່ນີ້ ມັນຊິຂຶ້ນມານີ້ໃຫ້ເລີຍ. ຄັນບ່ອນເດີມັນຂຶ້ນສີສົ້ມໆ ຊິສະແດງວ່າມີການ ມີຫຍັງເຄື່ອນນິ່ງ ຂຶ້ນຕິ່ງ ມີການເຄື່ອນໄຫວ ແລ້ວມັນກໍຊິມາຂຶ້ນມານີ້ໃຫ້ບາດນີ້ ມາຢູ່ໜ້າຈໍນີ້ໃຫ້ເຮົາ ໂດຍທີ່ເຮົາບໍ່ຕ້ອງມາເລື່ອນເບິ່ງຊີ້ ເຮົາຕ້ອງມາເລື່ອນເບິ່ງຊີ້. ຄັນເຮົາຊິເລື່ອນເບິ່ງ ເຮົາກໍຕ້ອງຊອກຫາບ່ອນທີ່ມີຈຸດສີສົ້ມໆ. ຄັນບ່ອນໃດມີຈຸດສີສົ້ມໆນີ້ ກໍສະແດງວ່າມັນມີການເຄື່ອນໄຫວແລ້ວ. ນີ້ ຄັນຖ້າວ່າມັນເປັນຈຸດສີຟ້າຊີ້ ກໍສະແດງວ່າມັນຊິເປັນມຸມທີ່ວ່າເຮົາຈັບກ້ອງໄວ້ຫັ້ນນີ້ ຄືເປັນແບບນີ້ນີ້ ມັນບໍ່ມີການເຄື່ອນນິ່ງຫຍັງນີ້ ແຕ່ວ່າມັນກໍບັນທຶກໄປຢູ່. ຄັນຖ້າມີການເຄື່ອນນິ່ງ ມັນຊິເປັນສີສົ້ມໆນີ້ ມາໃຫ້ເຮົາເບິ່ງຢູ່ນີ້ເລີຍບາດນີ້ ນີ້ ເຫັນບໍ່? ມັນຊິຂຶ້ນມານີ້ອັດຕະໂນມັດເລີຍນີ້. ນີ້ ງ່າຍ. ແລ້ວບາດນີ້ກໍລະນີສົມມຸດວ່າເຮົາຢາກເຊື່ອມຫຼາຍກ້ອງບາດນີ້ເນາະ ເຮົາກໍຕ້ອງເຂົ້າມາຫາກ້ອງໂຕນີ້ກ່ອນ. ຄັນຖ້າວ່າຢາກໃຫ້ອັນ ເອົາແຊກ້ອງນີ້ໄປໃຫ້ໝູ່ ຫຼືວ່າໃຫ້ພີ່ນ້ອງເຮົາໃຊ້ນຳ ເບິ່ງນຳ ເຮົາກໍກົດຕັ້ງຄ່ານີ້ ນີ້ ແຊອຸປະກອນນີ້ບາດນີ້ ກົດປຶບ ເຂົ້າ QR ນີ້ປຶບ ນີ້ ກົດນີ້ແນ່ນອນ. ນີ້ ມັນຊິເປັນ QR ນີ້ຂຶ້ນມາບັດນີ້ ມັນຊິເປັນ QR ນີ້ຂຶ້ນມາ ແລ້ວກະໄປອີກໜ່ວຍໜຶ່ງ ໄປຫາໂທລະສັບອີກໜ່ວຍໜຶ່ງ ໃຫ້ເຮົາໄປກົດເພີ່ມອຸປະກອນ ແລ້ວກະເອົາໂຕນີ້ສະແກນໄດ້ເລີຍບັດນີ້. ກົດອະນຸຍາດກ່ອນ ກະເອົາສາມາດໂຕນີ້ສະແກນປຶບ ກະເຂົ້າໄປເລີຍ ງ່າຍໆ. ແລ້ວກະກ່ອງໂຕນີ້ກະໄປເຂົ້າໂທລະສັບອີກໜ່ວຍໜຶ່ງເລີຍ. ກະຊິມີຄ່າວໆປະມານນີ້ເນາະ. ມີຫຍັງກະຄ່ອຍໂທຫາກັນໃໝ່ເອົາ ອັນນັ້ນນະ. ຕາມນີ້ລະ. ມາບັດນີ້ ກໍລະນີໃສ່ກ່ອງທີສອງບັດນີ້ ຫຼັງຈາກຕິດຕັ້ງກ່ອງໂຕທີໜຶ່ງລຽບຮ້ອຍແລ້ວ ກ່ອນອື່ນໝົດເຮົາກະມາສຽບກ່ອງໄວ້ກ່ອນເນາະ. ມາສຽບກ່ອງ ແລ້ວກະສຽບແມັມ ສຽບຫຍັງເຂົ້າໄປ ແລ້ວກະໃຫ້ມັນຮ້ອງຕືດໆ ແລ້ວເຮົາກະມາກົດຣີເຊັດບັດນີ້. ຢາກບໍ່ມີຜູ້ຈັບກ່ອງບັດນີ້ ກົດຣີເຊັດຄືເກົ່າຫັ້ນແຫຼະ. ໂອເຄ ກົດໃຫ້ມັນດັງຕືດ ທີລະກະລຽບຮ້ອຍລະ. ກົດເພີ່ມນີ້ເຂົ້າໄປເລີຍ ເພີ່ມໂຕນີ້ເນາະ. ບັດນີ້ ຫຼັງຈາກໄດ້ກ່ອງທີໜຶ່ງແລ້ວ ມັນຊິງ່າຍເລີຍບັດນີ້. ປຶບ ເຂົ້າໄປຄືເກົ່າເໝືອນເດີມ ກົດ Wi-Fi ກ່ອງ Wi-Fi ອຸປະກອນເປີດຢູ່. ຂັ້ນຕອນຖັດໄປ ໄດ້ຍິນສຽງ ປຶບ ໄປ ກ່ອງ Wi-Fi ຂອງເຮົາ. ບັດນີ້ມັນຊິໂຊໜ້າຈໍຂັ້ນຕອນແລກຫັ້ນແຫຼະ ຕອນເຮົາເຊື່ອມ Wi-Fi ຫັ້ນແຫຼະ ຂອງເຮົານີ້ແຫຼະ ຂອງໂຕນີ້ນີ້ນະ. ຄັນຖ້າວ່າເປັນ Wi-Fi ບ້ານຂອງເຈົ້າ ມັນກະຊິຂຶ້ນແບບນີ້. ຂັ້ນຕອນນີ້ຂ້າມໄປເລີຍ ເຮົາບໍ່ຕ້ອງກວນຫຍັງມັນ ກົດຂັ້ນຕອນຖັດໄປເລີຍ. ເຮົາໄປຫາ Wi-Fi ກ່ອງ ກົດແນ່ນອນ ແລ້ວກະໄປຫາກ່ອງເຮົາເລີຍ ມັນຊິຂຽນບອກນະ ຄືເກົ່າເນາະ. ມັນຊິບອກວ່າຊິຂຶ້ນຕົ້ນດ້ວຍ GW Wi-Fi ຂອງກ່ອງນັ້ນແຫຼະ. ເຮົາຊິໄປເຊື່ອມກ່ອງໂຕທີສອງ ກະກົດເຂົ້າໄປ ໄປທີ່ Wi-Fi ນີ້ ເອົາໄວໆເດີ້ເນາະ ເພາະວ່າມັນຜ່ານໄປແລ້ວ. ນີ້ ໃຫ້ຈື່ໄວ້ ມັນບອກວ່າຈັ່ງໃດເມື່ອກີ້ນະ ກ່ອງມັນຊິຂຶ້ນດ້ວຍ WAP ນີ້ ຊື່ກ່ອງນະ. ກົດເຂົ້າໄປເລີຍບັດນີ້ ກົດປັບເຂົ້າໄປ ລຽບຮ້ອຍ ກົດກັບຄືນໄດ້ເລີຍ. ມາລໍເລີຍບັດນີ້ ແນ່ ກ່ອງເຮົາກະຊິເຊື່ອມ. ລໍຂັ້ນຕອນນີ້ໄປເລີຍ ງ່າຍ ແລ້ວກະໄປກົດຕັ້ງຄ່າຄືເກົ່າ. ຢ່າລືມເດີ້ ຢ່າລືມການຕັ້ງຄ່າເດີ້ ໄປກົດຕັ້ງຄ່າກ່ອນ ແລ້ວກະຈຶ່ງຄ່ອຍນັ້ນ. ຫຼັງຈາກທີ່ເຮົາເຊື່ອມກ່ອງນີ້ລຽບຮ້ອຍໝົດແລ້ວ ທັງໝົດແລ້ວ ແນະນຳໃຫ້ປິດ Wi-Fi ໂທລະສັບເຮົາໄວ້ເລີຍເດີ້. ໃຫ້ໃຊ້ສັນຍານເນັດຈາກຊິມປົກກະຕິຄືເກົ່າ ເພາະສະນັ້ນມັນຊິໄປຍາດສັນຍານນຳກ່ອງເຮົາ. ເໝືອນເດີມ ໃສ່ຊື່ຄືເກົ່າ. ເອົາຫຼັງບ້ານຊະບັດນີ້ ຫຼັງບ້ານ ປຶບ ອັນນີ້ຄຸຍກັນທີຫຼັງ ບໍ່ຕ້ອງລົມກັບມັນເລີຍນີ້ ເພາະວ່າເຮົາມີແມັມແລ້ວ. ກົດອອກ ກົດກາກະບາດນີ້ອອກ. ແນ່ ໄດ້ກ່ອງຫຼັງບ້ານໂຕທີສອງມາ. ໂຕທີສອງນີ້ບໍ່ຕ້ອງໄປຕັ້ງຄ່າອີກຕື່ມເລີຍເດີ້ ໂຕນີ້ເດີ້ ເພາະວ່າເຮົາຕັ້ງຄ່າໄປແລ້ວ ໂຕນີ້ນະ ບ່ອນນີ້ນະ ເຮົາຕັ້ງຄ່າໄປແລ້ວ ບໍ່ຕ້ອງຕັ້ງເລີຍ. ເຮົາກົດກ່ອງເລີຍບັດນີ້ ກົດຕັ້ງຄ່າກ່ອງນີ້ເລີຍ ປຶບເຂົ້າໄປ. ຂັ້ນຕອນໂຕທີໜຶ່ງນີ້ ມາກ່ອງອັດສະລິຍະນີ້ກ່ອນ. ເຕືອນຂໍ້ຄວາມນີ້ ປິດໄປ ຂໍ້ຄວາມນີ້ນະ ປິດແຕ່ຂໍ້ຄວາມນີ້ແຫຼະ. ເລື່ອນນັ້ນຢ່າມັນ ປ່ອຍມັນເລີຍ. ມັນຕັ້ງຄ່າວິດີໂອ ເພາະວ່າໂຕນີ້ບໍ່ໄດ້ໃສ່ແມັມເນາະ ຄັນຖ້າໃສ່ແມັມມັນຫາກຊິມີອັນນັ້ນຂຶ້ນມາ ມີແມັມຂຶ້ນມາ. ຄືເກົ່າຫັ້ນແຫຼະ ເຮັດຕາມໂຕທີໜຶ່ງນັ້ນໝົດເລີຍເດີ້ ແຕ່ກ່ອງຫັ້ນເດີ້. ຕັ້ງຄ່າພາບສຽງ ຕັ້ງຄ່າວິດີໂອນີ້ຊິຄືໂຕທີໜຶ່ງຫັ້ນແຫຼະເລີຍ ແຕ່ວ່າໂຕນີ້ຂ້ອຍບໍ່ໄດ້ໃສ່ແມັມ ຂີ້ຄ້ານແກະແມັມໃສ່ເນາະ ມັນກະເລີຍອັນນັ້ນເດ້ ມັນຫາກຊິມີບ່ອນອັນຟໍແມັດແມັມຫັ້ນນະ ຟໍແມັດກ່ອນ. ພາບແລະສຽງຄືເກົ່າ ໃສ່ຕ່ຳ ອັນນີ້ກະໃສ່ຕ່ຳ. ກົດກັບຄືນເລີຍ. ຫຼັງຈາກນັ້ນກະອອກມາແບບນີ້ເລີຍ ກົດກັບຄືນເລີຍ. ໄດ້ກ່ອງໂຕທີສອງເຂົ້າມາ ນີ້ ອອນລາຍລະ. ງ່າຍໆ. ຂອງຕົວທີໜຶ່ງ ນີ້ ເຫັນບໍ່? ບໍ່ວ່າແຕ່ມີການເຄື່ອນໄຫວເຄື່ອນໜິງ ມັນຊິເຂົ້າມາຢູ່ນີ້ໝົດບາດນີ້ ມັນຊິມາເຂົ້າມາຢູ່ນີ້ໝົດ. ກົດກັບຄືນ ກົດກັບຄືນບາດໜຶ່ງ ກົດເຂົ້າໄປນີ້ເນາະ ມັນຊິມາຢູ່ນີ້ໝົດ. ນີ້ ສາຍສາມນີ້ບາດນີ້ ຄັນເຮົາຈະເບິ່ງລາຍລະອຽດນະ ກົດນີ້ກໍໄດ້. ນີ້ ບ່ອນໃດເປັນສີສົ້ມໆ ສະແດງວ່າມີການເຄື່ອນໄຫວ. ນີ້ ມັນຊິຂຶ້ນມາຢູ່ນີ້ໃຫ້ງ່າຍເລີຍ ມາກົດມານີ້ເບິ່ງຢູ່ນີ້ເລີຍ. ນີ້ ເຮົາບໍ່ຈຳເປັນຕ້ອງໄປກົດເລື່ອນແບບນີ້. ນີ້ ມີການເຄື່ອນໄຫວແລ້ວ ຄັນຖ້າມັນຂຶ້ນມາຢູ່ນີ້ໃຫ້ລະ ສະແດງວ່າມີຄົນເດີນຜ່ານກ້ອງສັກຢ່າງລະ ບໍ່ຈຳເປັນຕ້ອງມາເລື່ອນເບິ່ງພີ້ກໍໄດ້. ບໍ່ຈຳເປັນຕ້ອງມາເລື່ອນພີ້ກໍໄດ້. ຢ່າລືມເດີ ບາງທີມັນຊິເດ້ງມາຢູ່ທີ່ມືເຮົາແຕະ ຄັນມາຫາເປັນແບບນີ້ຊິນີ້ແລ້ວ ສະແດງວ່າບໍ່ແມ່ນ ມັນເປັນໜ່ວຍຄວາມຈຳທີ່ຕ້ອງໄດ້ຊື້ນີ້. ເຮົາຕ້ອງມາໃສ່ນີ້ ເພາະວ່າເຮົາມີແມັມແລ້ວນີ້ນະ ຕົວເທິງນີ້ ເທິງຈໍສຸດນີ້. ໂອເຄ ອ້າວ ຫຼັງຈາກນັ້ນເຮົາກໍມາປິດໄວຟາຍຕົວນີ້ໄວ້ເລີຍເນາະ ປິດໄປໄວ້ເລີຍ. ເຮົາກໍໃສ່ເນັດປົກກະຕິ ໃສ່ຊິມເນັດຕົວນີ້ປົກກະຕິ ໃສ່ປົກກະຕິ ຄືໄວຟາຍຕົວນີ້ເຮົາບໍ່ໃສ່ກໍໄດ້ ເຮົາບໍ່ຕ້ອງໄປໃສ່ຮ່ວມກັບກ້ອງ. ຄັນເຮົາໄປໃສ່ຮ່ວມກັບກ້ອງນີ້ ມັນໜຶ່ງ ເຮົາຊິໄປຍາດເງິນເນັດກ້ອງຫັ້ນ ເງິນເນັດໄວຟາຍ ກ້ອງໄວຟາຍຫັ້ນນະ ມັນຊິເບິດປະ ມັນຊິເບິດກ່ອນກຳນົດເນາະ. ຄັນຖ້າວ່າຜູ້ໃດໃຊ້ໄວຟາຍ ຢູ່ບ້ານມີໄວຟາຍ ເຕີມໄວຟາຍລາຍເດືອນແລ້ວ ເຮົາເປີດໃຊ້ເລີຍກໍໄດ້ ເປີດໄວ້ປົກກະຕິຄືເກົ່າກໍໄດ້.